ກຸ່ມປະຖົມສຶກສາສະໂນດ ເມືອງປະທຸມພອນ ສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ. ກຸ່ມປະຖົມສຶກສາສະໂນດ ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ, 7 ຕຸລາ ປີ 1994 ຫາ 7 ຕຸລາ ປີ 2025 ຕິດພັນກັບການປະກາດພະນັກງານຄູອອກພັກຜ່ອນ ຮັບອຸດໜູນບຳນານ. ພິທີເລີ່ມຕົ້ນດ້ວຍການຮັບຊົມການສະແດງສິລະປະຂອງນ້ອງນ້ອຍນັກຮຽນ, ລວມມີຫຼາຍລາຍການ ອັນໄດ້ເຮັດໃຫ້ມີບັນຍາກາດຟົດຟື້ນ ແລະ ມີເນື້ອໃນຄວາມໝາຍຢ່າງເລິກເຊິ່ງ. ເຊິ່ງພິທີໄດ້ຈັດຂຶ້ນຢູ່ທີ່ໂຮງຮຽນປະຖົມສະໂນດ ເມືອງປະທຸມພອນ ໂດຍການໃຫ້ກຽດເປັນປະທານຂອງທ່ານ ກິ່ງແກ້ວ ນາວະພົມ ປະທານຄະນະກຳມະການປົກຄອງເມືອງ, ທ່ານ ວິທະຍາ ໝື່ນວິເສດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ບຸນຊົມ ສຸກປະເສີດ ນາຍບ້ານບ້ານສະໂນດ, ບັນດາອົງການປົກຄອງບ້ານທົ່ວກຸ່ມ 6 ສະໂນດ, ຄູອາຈານ, ແຂກທີ່ຖືກເຊື້ອເຊີນ ຕະຫຼອດຮອດນ້ອງນ້ອຍນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ຮັບຟັງປະຫວັດຄວາມເປັນມາຂອງວັນຄູແຫ່ງຊາດ ວັນທີ 7 ຕຸລາ, ເຊິ່ງໄດ້ຍົກໃຫ້ເຫັນປະຫວັດການເຄື່ອນໄຫວຂອງນາຍຄູຄຳ, ຍົກໃຫ້ເຫັນສິດໜ້າທີ່, ພາລະບົດບາດ ແລະ ຄວາມໝາຍຄວາມສຳຄັນຂອງອາຊີບຄູ. ຈາກນັ້ນ ທ່ານ ດວງໃຈ ແກ້ວບຸບຜາ ຮອງຫົວໜ້າໜ່ວຍງານຈັດຕັ້ງຫ້ອງການສຶກສາທິການ ແລະ ກິລາເມືອງ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນຄູອອກພັກການຮັບອຸດໜູນບຳນານສອງທ່ານ. ໜຶ່ງ ທ່ານ ສົມໝາຍ ດອນບັນດິດ ຜູ້ອຳນວຍການໂຮງຮຽນປະຖົມສະໂນດ, ສອງ ທ່ານ ນາງ ນິກອນ ສີສົມສຸກ ຮອງຜູ້ອຳນວຍການໂຮງຮຽນປະຖົມສະໂນດ. ໂອກາດນີ້ກໍໄດ້ມີພິທີມອບອຸປະກອນຊຸກຍູ້ວຽກງານການສຶກສາໃຫ້ແກ່ກຸ່ມປະຖົມສຶກສາຕື່ມອີກ, ມອບຂອງຂວັນຕ່າງໆໃຫ້ແກ່ຄູອາຈານ ແລະ ພະນັກງານອອກພັກການຮັບອຸດໜູນບຳນານຕື່ມອີກ. ຕອນທ້າຍ ທ່ານ ກິ່ງແກ້ວ ນາວະພົມ ປະທານຄະນະກຳມະການປົກຄອງເມືອງ ກໍໄດ້ໃຫ້ກຽດໂອ້ລົມຕໍ່ພິທີໃນຄັ້ງນີ້ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຂົງເຂດການສຶກສາໃນຕໍ່ໜ້າໃຫ້ໄດ້ຮັບການພັດທະນາດີຂຶ້ນເທື່ອລະກ້າວ. ຄົບຮອບ